ອັນນີ້ມີຫີນພີ່ນ້ອງເອີຍ ນີ້ ກ້ອນຫີນ. ສຳວ່າປົນກັນ ສາຍຫຼອດຄືຊິໂປະຢູ່. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ສວນເດີພີ່ນ້ອງເດີ. ມື້ນີ້ມາໃສ່ປູນຂາວພີ່ນ້ອງ ນີ້ ມາໃສ່ປູນຂາວ ປູນຂາວຮອງພື້ນ ເອີ້ນວ່າ ນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ມາພົບມາພໍ້ກັບພວກເຮົາສາມຄົນເຊັ່ນເກົ່າເຊັ່ນເຄີຍ. ພໍດີນ້ອງຊາຍ ຫານ້ອງຊາຍມາຕະຫຼອດພີ່ນ້ອງ ເພິ່ນວ່າງວຽກຢູ່ຊ່ວງນີ້. ຈົມບໍ່ເຂົ້າມາໄດ້. ນີ້ ເອົາອັນນີ້ຂວັດຕັບໃສ່ ນີ້ ນີ້ເອີ້ນວ່າຮອງພື້ນ ນີ້ ຄືບໍ່ໃສ່ເຕັມເລີຍ? ຢ້ານມັນໜັກ. ໜັກຊະບໍ່? ໜັກເນາະ. ຄືບໍ່ໃສ່ຖົງມືເອົາ? ນີ້ ໃສ່ໃດກໍໄດ້ເດີ ໃຫ້ພໍເດີ ກັບຖົງໜຶ່ງນີ້ເດີ. ອັນນັ້ນກໍບໍ່ທັນໄດ້ໄປເອົາພີ່ນ້ອງ ເບຍກາແຟ. ເອົາໄງ ຢ່າໄປເສຍກະທົບໝົດເນາະ. ຮະ? ແພງເອົາໄວ້ກະທົງ ຕູນບໍ່? ຜີ. ສະຫຼາດເກີນ ເປັນກະທົງຂອງກິນ. ໂອເຄ ໄປ ບາດນີ້ ຈອມເລີຍ. ຮະ? ຈອມເລີຍ. ເອົາ ກໍນີ້ແຫຼະແນວນີ້ ຮອງພື້ນ ໃສ່ສ່ຳນີ້ ບໍ່ໃສ່ຫຼາຍ. ໂທດ ນີ້ ໂອ້ຍ ເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ກໍມາ ນີ້ ປູນ ມາຮອງພື້ນ ແຕ່ວ່າຄືຈັ່ງຊີ້ມັນບໍ່ຢາກເລິກປານໃດນີ້. ນີ້ ໃສ່ແບບນີ້ເອົາ. ບໍ່ຕ້ອງໃສ່ຫຼາຍເດີ ຫຼາຍໂພດມັນກໍຊິ ນີ້ ກໍໃສ່ແບບນີ້. ຂ້ອຍຈື່ແຫຼະ ຂ້ອຍຈື່ແລ້ວ ຕອນໄປໃສ່ຢູ່ສວນບໍ່ຕຽງກໍແບບນີ້ແຫຼະ. ນີ້ ພໍດີສ່ຳນີ້ ເອົາໃສ່ ເອົາໃສ່ຫຼາຍ. ບໍ່ມີຄົນຈັບກ້ອງເດີພີ່ນ້ອງເດີ. ຊິຖ່າຍເປັນຊ່ວງເປັນຕອນຊື່ໆ. ນີ້ ແບບນີ້ແຫຼະພີ່ນ້ອງເນາະ. ນີ້ ປັບ ສ່ຳນີ້ກໍໄດ້ລະ ສາມສີ່ຂຸມແລ້ວນີ້. ນີ້ FC ຄອມເມັນຖາມວ່າ ເປັນຫຍັງຕ້ອງເອົາປຸຍມາຮອງພື້ນຫວາ? ປູນຂາວ ປູນຂາວນີ້ແປວ່າມັນຂ້າເຊື້ອລາ ແລ້ວກໍມັນປັບສະພາບດິນ. ເພາະວ່າໂຕນີ້ມັນຈະເຂົ້າກັບປຸຍເດ້ພີ່ນ້ອງເອີຍ. ໃຫ້ໂຕນີ້ມັນຂ້າເຊື້ອລາກ່ອນ ປັບສະພາບດິນກ່ອນ ແລ້ວກໍຫຼັງ ພໍດີບັດວ່າ ບັດຊິມາປູກຫັ້ນ ບັດມື້ປູກເລີຍນະ ບັດມື້ປູກຫັ້ນກະໃສ່ປຸຍນຳ ປູກໄປພ້ອມເລີຍ ບາດດຽວເລີຍ. ປຸຍກໍຄືປຸຍ 16/20 ຫັ້ນ ປຸຍ ທາງນັ້ນໄປເລີຍເດີ. ປຸຍ 620 ເອີຍ 1620 ພໍດີຈະປູກແລ້ວ ປູກແລ້ວປະມານວ່າທິດ ຫຼື ສອງທິດ ຫຼື ສາມທິດ ຈຶ່ງມາໃສ່ປຸ໋ຍ ປຸ໋ຍເລັ່ງ. ອັນນີ້ມັນຕາມທິດສະດີພີ່ນ້ອງເນາະ. ນີ້ຄືຈັ່ງຊີ້ນີ້ ນີ້ ບໍ່ງາມນີ້ບໍ່ຮູ້ຊິວ່າແລ້ວພີ່ນ້ອງເອີຍ. ນີ້ ໂອ້ ບາ ເອົາ ພີ່ນ້ອງເອີຍ ບ່າວຕູນກະຊິຖ່າຍເປັນຊ່ວງເປັນໄລຍະເອົາເດີພີ່ນ້ອງເດີ ບໍ່ມີໃຜຈັບກ້ອງໃຫ້. ເອົາ ບາດນີ້ກະມາຮອດພີ້ແລ້ວພີ່ນ້ອງ ບືນມາແຕ່ໜ້າຜານີ້ ແຕ່ວ່າໃສ່ປູນຂາວນີ້ຄ່ອນຂ້າງວ່າບໍ່ໄດ້ໃຊ້ເວລາດົນພີ່ນ້ອງ ບໍ່ໄດ້ໃຊ້ເວລາດົນ ໃສ່ແປັບໜຶ່ງ ປູນຂາວນີ້ ເພາະວ່າມັນຈະຮອງພື້ນຊື່ໆ ຈັ່ງຊີ້. ໄປ ລຸຍຕໍ່ພີ່ນ້ອງ ລຸຍ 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 ລຸຍ. ໃສ່ບໍ່ດົນພີ່ນ້ອງ ແປັບດຽວ. ແລ້ວອັນນີ້ກະຊິເບິ່ງທາງຫຼັງຈັກໜ້ອຍ ນີ້ທາງນີ້ນີ້ ເພາະວ່າມື້ນັ້ນນີ້ກະຂຸດກະຍັງບໍ່ແລ້ວທາງນີ້ ແລ້ວກະສ່ອງມາທາງນີ້ຄ່ອນຂ້າງວ່າມີກົກກາເຟ. ມື້ອື່ນບ່າວຕູນຈະໄປເອົາເບ້ຍກາເຟ. ນີ້ ທາງນີ້ນ້ອງຊາຍເພິ່ນໃສ່ຮຽບຮ້ອຍ. ຫີນພີ່ນ້ອງເອີຍ ນີ້ໆ ກ້ອນຫີນ ນີ້ກໍຄືກັນ. ພຸ້ນ ເມຍໃສ່ທາງນັ້ນພີ່ນ້ອງເອີຍ. ດຽວໄປເບິ່ງເມຍກ່ອນ. ຍັງບໍ່ຂຸດເດ້. ເຂົາຂຸດແລ້ວແຕ່ບໍ່ເລິກຊື່ ນີ້. ຟາກເບື້ອງນີ້ຄ່ອນຂ້າງວ່າຂຸມໃຫຍ່ຢູ່ພີ່ນ້ອງ ເພາະວ່າທາງນີ້ນີ້ແມ່ນໄອ້ນ້ອງຊາຍ ໃຫ້ນ້ອງຊາຍມາຂຸດ ຂຸມຢາກກວ້າງ. ທາງພຸ້ນນີ້ໄອ້ນ້ອງຍິງ ໄອ້ນ້ອງຍິງຂຸດນີ້ບໍ່ຢາກກວ້າງປານໃດ ກໍເນື່ອງຈາກວ່າຫີນຫຼາຍ ແລ້ວກໍເຈົ້າເອົາອອກບໍ່ໄດ້. ນີ້ ໂອ້ ຜູ້ບ່າວນີ້ ຜູ້ບ່າວນີ້ເຮັດຜູ້ດຽວເລີຍ ຜູ້ບ່າວນີ້ ໄວເດ້ ຜູ້ບ່າວເຮັດ. ຍັງໂສດຢູ່ເດີພີ່ນ້ອງເອີຍ ຜູ້ໃດສົນໃຈ ຜູ້ໃດຢາກເອົາໄປລ້ຽງ ຜູ້ໃດຢາກໄປລ້ຽງ ໄປລ້ຽງໄດ້ເດີ. ນ້ອງຊາຍບ່າວຕູນຍັງໂສດຢູ່. ແມ່ນລູກຂອງນ້າບ່າວຜູ້ນີ້ເດີພີ່ນ້ອງເດີ ຢ້ານວ່າພໍ່ແມ່ພີ່ນ້ອງຊິງົງກັບອັນທ້າວລີໂອ. ຄືນ້ອງຊາຍຄີງຂອງບ່າວຕູນນີ້ແມ່ນຊື່ສຸບພີ່ນ້ອງເນາະ. ນີ້ ອັນນີ້ແມ່ນລູກຂອງນ້າບ່າວ. ມີແຕ່ຫາເພິ່ນແຫຼະພີ່ນ້ອງເອີຍ ເພາະວ່າສຸບເພິ່ນລາວກໍບໍ່ວ່າງ ລາວໄປຊ່ອຍໄຖນາ. ຄັນວ່າງລາວກໍມາ ມື້ນັ້ນລາວມາຢູ່ພີ່ນ້ອງເນາະ ມື້ຂຸດຂຸມມັນ. Bang tadi nak apa? ຮະ? Bang tadi nak apa? ເຫຼືອ ຍັງແກະ ຍັງແກະ ໄດ້ຢູ່. ໂປ້ ໂປ້ ນີ້ ກູເຮົາກໍຍັງ ເພາະວ່າແລ້ວທາງນີ້ກໍມາເທ ແລ້ວທາງລຸ່ມຫັ້ນຍັງໜ້ອຍດຽວ. ພໍດີເລີຍ ພໍດີ ພໍດີຄົບເລີຍ ສຳລັບປູນຂາວນີ້. ແຕ່ວ່າຄັນທັນອັນນີ້ກະ ເຮົາໃສ່ປຸຍເລີຍຈັກໜ້ອຍ ປຸຍຮອງພື້ນຫັ້ນ. ຄວາມໝາຍປຸຍຮອງພື້ນ ຄວາມໝາຍຄື ອັນນີ້ແມ່ນໃສ່ປູນຂາວແລ້ວ ແລ້ວກະເອົາດິນໃສ່ ແລ້ວກະປົນກັບປຸຍເລີຍ. ບາດແລ້ວຈຶ່ງເອົາກາເຟມາປູກບາດນີ້. ຫຼັງຈາກໄດ້ເປັນທິດຫຼືສອງທິດ ຈຶ່ງເອົາມາໃສ່ປຸຍເລັ່ງ ເພາະມັນເລັ່ງໃຫ້ມັນງາມເດ້. ນີ້ ກໍສ່ຳວ່າໃສ່ປົນກັນຫັ້ນແຫຼະພີ່ນ້ອງເນາະ ເພາະວ່າຢູ່ຂຸມດຽວກໍສ່ຳວ່າປົນກັນ. ໃສ່ໂລດຄືຊິໂປະຢູ່. ນີ້ ຄຸມມາເດີ ຍັງເອົາມາບໍ່ໄດ້ຈ້າ ແລ້ວມາເຈີກະດາເອົາມາບໍ່ໄດ້ໃສ່ ກະໄດ້ລາວັດມາ. ນີ້ ໂອ້ ທີ່ແກະເອົາແຕ່ງ ມັນບໍ່ເປາະອາຫານ ໃສ່ອາຫານ ບໍ່ຂາວ ມັນບໍ່ໃສ່ ຊິພໍຢູ່ ນ້ອງຂ້ອຍກໍຍັງຢູ່ໃນຄຸຫັ້ນ ຄິດໄລ່ມາແລ້ວ ຈັ່ງໃດກໍຕ້ອງພໍ ສຳລັບປູນຂາວ ເພາະວ່າເວົ້າເລື່ອງປູນເນາະ ປູນ ເພາະວ່າມັນເມັດນ້ອຍໆ ພີ່ນ້ອງເນາະ ບໍ່ຄືປຸຍເດ້ ປຸຍເມັດໃຫຍ່ຈັ່ງຊີ້ ປຸຍເມັດໃຫຍ່ມັນຊິ ເວລາໃສ່ມັນກໍເປືອງ. ເປັນຝຸ່ນປຸຍ. ອັນນີ້ກໍສ່ຳແບບ ສ່ຳແຟັບເລີຍ ສ່ຳແຟັບຊັກເຄື່ອງ. ຈ້ະ ເພິ່ນ ນ້ອງບອງມາທາງພຸ້ນ ພີ່ນ້ອງ. ຖືວ່າຊ່ວງນີ້ນີ້ ຖືວ່າຊ່ວງນີ້ບ່າວຕູນ ນ້ອງບອງນີ້ ສຳລັບບ່າວຕູນນີ້ບໍ່ໄດ້ໄປທາງໃດ ພີ່ນ້ອງເນາະ ບໍ່ໄດ້ໄປກັບທີມງານເລີຍ ມີແຕ່ຄຸມກັບອັນນີ້ແຫຼະ ໃຫ້ແລ້ວວຽກນີ້ແລ້ວກ່ອນ. ພໍດີເລີຍ ບ່າວຕູນປູກກາເຟແລ້ວນີ້ ໜ້າຈະ ທາງອ້າຍເຂີຍເພິ່ນກໍແລ້ວເຮັດນາ ແລະເຮັດນາກໍຈະມາດຳເນີນຕໍ່ເລື່ອງເຮືອນເລື່ອງຊານ ພີ່ນ້ອງ. ມີຫຼາຍໆຄົນຖາມຫາ ແບບວ່າຊ່າງຫັ້ນນະ ຢາກຈະມາເຮັດເຮືອນບ່າວຕູນ ແຕ່ວ່າເຮົາບໍ່ມີເງິນຈ້າງດອກວ່າ. ໂອ້ ບໍ່ໄດ້ຂຸດຊ້ຳຢູ່ນີ້ ເຂົາບໍ່ໄດ້ຂຸດ ມັນໜາ. ຢ່າໄປ ຢ່າລະ ເຮົາຂຸດເອງກໍໄດ້. ສຳເລັດບ່ອນນີ້ ມີແຕ່ມາປູກບ່ອນ ມີແຕ່ມາຂຸດບ່ອນທີ່ຍັງຫັ້ນ ແຄມຫັ້ນ. ແລ້ວບໍ່? ແລ້ວແລ້ວເດ້ ເທິງນີ້ ແຕ່ເບິ່ງລຸ່ມຫັ້ນ ບ່ອນຈອດລົດຫັ້ນໄປ. ເຮັດນັ້ນແລ້ວແລ້ວບໍ່? ດຽວ ຄືຈະໄປ ກະໄດ້ກິນ. ນີ້ເດີ ມາຕໍ່ເບື້ອງນີ້ພີ່ນ້ອງເນາະ ເບື້ອງນັ້ນແລ້ວແລ້ວ. ບໍ່ຢູ່ເທິງ? ເຂດນັ້ນຍັງບໍ່ທັນໄດ້ຂຸດຂຸມ. ປາດ ຂີ້ກະເດືອນເຕັມຢູ່ນີ້. ກາດນີ້ ບ່ອນຈອດລົດ. ຮຽບຮ້ອຍພີ່ນ້ອງເນາະ ໃສ່ປູນຂາວຮຽບຮ້ອຍ ແຕ່ວ່າທີ່ເຫຼືອນີ້ກໍຍັງເດ້ ກໍຍັງເຫຼືອຢູ່ ເພາະວ່າມີ ຊິໄດ້ຂຸດອີກ ຂຸດເພີ່ມເຕີມອີກ. ເອົາ ພັກຜ່ອນນ້ອງຊາຍ ພັກຜ່ອນ ພັກຜ່ອນ ຊິໄດ້ຂຸດຂຸມຕື່ມ ບ່ອນໃດທີ່ທາງທີມງານຊາວໜຸ່ມເພິ່ນໄດ້ຂຸດ ແລ້ວກໍມີຫີນເພິ່ນບໍ່ໄດ້ເອົາອອກ ເຮົາຈະໃສ່ປູນຂາວ ມັນກໍສ່ຳນີ້ນະ ຂຸມເລິກ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ ກໍມາໃສ່ປູນຂາວພີ່ນ້ອງເນາະ ພໍດີນ້ອງຊາຍເພິ່ນມາໃສ່ຊ່ອຍ ກໍເປັນທີ່ຮຽບຮ້ອຍ ໃສ່ສຳລັບຂຸມທີ່ທີມງານຊາວໜຸ່ມໄດ້ຂຸດໄວ້ ແຕ່ວ່າຮຽບຮ້ອຍ ເຮົາໄດ້ເຮັດແລ້ວ ກໍມີແຕ່ວ່າສະຖານີຕໍ່ໄປກໍຂຸດຂຸມຄືເກົ່າພີ່ນ້ອງ ຂຸດຂຸມບ່ອນໃດທີ່ມັນ ມື້ນັ້ນນີ້ທີມງານຊາວໜຸ່ມ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ ສຳລັບຄລິບນີ້ກໍຫາກິນເຂົ້າກິນນ້ຳກ່ອນພີ່ນ້ອງ ຫິວເຂົ້າຫິວນ້ຳແລ້ວ ກໍມີແຕ່ວ່າເຈີກັນຮອບແລງວ່າເຮົາເຮັດຫຍັງແດ່ ຕິດຕາມເບິ່ງນຳກັນພີ່ນ້ອງເນາະ. ໄປ ບາຍບາຍ ສະບາຍດີເດີພີ່ນ້ອງ.